ໃນລະຫວ່າງວັນທີ 4 ຫາວັນທີ 6 ມີນາ 2013 ຜ່ານມານີ້, ທີມງານເຈົ້າໜ້າທີ່ກອງກວດກາປ່າໄມ້ແຂວງຊຽງຂວາງ ໄດ້ເຄື່ອນໄຫວລົງກວດກາການຊື້ຂາຍສັດນ້ຳສັດປ່າ ຢູ່ທີ່ຕະຫຼາດນ້ຳງຳ, ຕະຫຼາດກະສິກຳ ແລະ ຕະຫຼາດທ່າໂຈກ ເມືອງແປກ ແຂວງຊຽງຂວາງ ໄດ້ພົບເຫັນສັດປ່າຈຳນວນ 12 ໂຕ ຄື ອົ້ນ ສີ່ໂຕ, ຮອນສາມໂຕ, ບັງໜຶ່ງໂຕ, ເຫງັນສາມໂຕ ແລະ ໄກ່ປ່າໜຶ່ງໂຕ. ດັ່ງນັ້ນ, ເຈົ້າໜ້າທີ່ກອງກວດກາປ່າໄມ້ແຂວງຊຽງຂວາງ ຈຶ່ງໄດ້ຍຶດເອົາສັດປ່າຈຳນວນດັ່ງກ່າວມາອາຍັດໄວ້ທີ່ຫ້ອງການກອງກວດກາປ່າໄມ້ແຂວງຊຽງຂວາງ ເພື່ອສືບສວນສອບສວນ ແລະ ແກ້ໄຂໃນຂັ້ນຕໍ່ໄປ. ໃນນັ້ນ, ຜ່ານການສືບສວນສອບສວນເຫັນວ່າສັດປ່າດັ່ງກ່າວເປັນການລັກລອບຜິດກົດໝາຍສັດນ້ຳສັດປ່າ. ສະນັ້ນ, ມາໃນວັນທີ 7 ມີນາ 2013 ນີ້, ທີມງານເຈົ້າໜ້າທີ່ກອງກວດກາປ່າໄມ້ແຂວງຊຽງຂວາງ ໄດ້ນຳເອົາສັດຈຳນວນດັ່ງກ່າວນັ້ນ ໄປທຳລາຍຖິ້ມຢູ່ທີ່ບ້ານຍອນ ແລະ ສວນສັດທີ່ຍັງມີຊີວິດຢູ່ປ່ອຍກັບຄືນສູ່ທຳມະຊາດ, ເຊິ່ງເປັນກຽດເຂົ້າຮ່ວມເປັນສັກຂີພິຍານໃນການທຳລາຍສັດປ່າໃນຄັ້ງນີ້ ມີທ່ານ ຄຳສີ ຈັນທະວົງສີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຊຽງຂວາງ, ທ່ານ ບຸນທະວີ ດວງລາຕີ ຜູ້ຕາງໜ້າໄອຍະການແຂວງ, ທ່ານ ບົວລີ ໄມຈັນຕາງ ຫົວໜ້າຈັດສັນຕະຫຼາດກະສິກຳ, ທ່ານ ວັນເພັງ ໂພລະວັນ ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເມືອງແປກ, ຮອງຫົວໜ້າກອງກວດກາປ່າໄມ້ແຂວງ ແລະ ມີບັນດາຫົວໜ້າ, ຮອງຫົວໜ້າຂະແໜງການທີ່ກ່ຽວຂ້ອງ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມຈຳນວນທັງໝົດ 20 ຄົນ, ຍິງສອງຄົນ. ຈຸດປະສົງໃນການທຳລາຍສັດປ່າຖິ້ມຄັ້ງນີ້ ກໍເປັນການປະຕິບັດຕາມກົດໝາຍປ່າໄມ້, ກົດໝາຍສັດນ້ຳສັດປ່າ ແລະ ທັງເປັນການອະນຸລັກໃນການປົກປັກຮັກສາ ແລະ ຄຸ້ມຄອງສັດປ່າປະເພດທີ່ຫວງຫ້າມ ແລະ ໃກ້ຈະສູນພັນ ໃຫ້ເກີດແມ່ແຜ່ລູກຂະຫຍາຍພັນຕໍ່ໆໄປ.